ສະບາຍດີ ສະຫວັດດີຈ້າ ມາພໍ້ກັບເຮົາອີກແລ້ວເນາະ ໃນຊ່ອງນາງນ້ອຍສາວລາວ. ຄລິບນີ້ຊິພາພີ່ນ້ອງມາເອົາໜໍ່ໄມ້ ໜໍ່ໄມ້ກິມຊຸມບໍ ໜ້າຈະເປັນໜໍ່ໄມ້ກິມຊຸມແຫຼະ ເຂົາປູກເນາະ. ອຸປະກອນເຮົາ ມາຫາໜໍ່ໄມ້ໄປແກງ. ໜໍ່ໄມ້ກິມຊຸມຫຼາຍເລີຍທຸກຄົນເອີຍ ປູກເອົາ ເອົາເລີຍນີ້. ແຕ່ວ່າຫາເບິ່ງກ່ອນພີ່ນ້ອງ ວ່າມັນມີເຍອະໄໝ. ຄັນບໍ່ໄດ້ກໍໜ້າຈະເອົາໂຕນີ້ແຫຼະ. ໜໍ່ໄມ້ໂຈດກໍມີຢູ່ ແຕ່ວ່າບໍ່ໄດ້ໄປຫາເດີພີ່ນ້ອງ ມາເອົາໂຕເຂົາປູກນີ້ແຫຼະ ງ່າຍດີ. ອັນຊ່ວງນີ້ກໍຂີ້ຄ້ານແດ່ຈັກໜ່ອຍ ແຕ່ວ່າມື້ນີ້ຫັ້ນມີເມນູເດັດຢູ່ເດ້ ເພາະວ່າມີໝູກະທອກ ໝູກະທະຊັ້ນເດ້. ແຕ່ວ່າເຮົາຊິເອົາໜໍ່ໄມ້ໄປແຈມເນາະ. ມັນກໍບໍ່ຢາກຫຼາຍປານໃດເລີຍ. ນີ້ ໜໍ່ໜຶ່ງ. ເຮົາກໍຊິເອົາໂຕນີ້ແຫຼະພີ່ນ້ອງເອີຍ. ນີ້ ນີ້ພີ່ນ້ອງ ໜໍ່ໃຫຍ່ໆເລີຍ. ໄວ້ ນີ້ ສ່ຳນີ້ກໍພໍແລ້ວເນາະພີ່ນ້ອງເນາະ. ລູກໄອ້ຕົ້ນມາຢູ່ແລ້ວກໍຄິດຮອດມັນເນາະ. ມັນຕົ້ມເອົາແຊບຢູ່ບໍ່ນີ້? ແລະນີ້ກໍຄືເມນູຂອງມື້ນີ້ທຸກຄົນ ໝູກະທະຢຽວຢາທຸກສິ່ງ ຈັດໄປທຸກຄົນ ມີທັງກຸ້ງ ທັງໝຶກ ທັງໝູ ໂອ້ຍ ສຸດຍອດ. ຜັກກໍມີແຕ່ຜັກແນວມັກທຸກຄົນ ຕັງຕາຍກໍມີ. ມາເດີ ມາເດີ ມາກິນໝູກະທະນຳກັນທຸກຄົນ ໃຜຢາກມາກິນນຳກັນເດີ. ຄລິບນີ້ກໍພໍສ່ຳນີ້ແຫຼະ ບາຍບາຍ ພົບກັນຄລິບໜ້ານະຈ້າ ສອງເຕົາພຸ້ນ.